ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຄູ່ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນອີກແລ້ວເນາະ. ຄືມື້ນີ້ບ່າວຕົ້ນນະ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຄູ່ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນອີກແລ້ວເນາະທຸກຄົນ. ມື້ນີ້ກໍຄືມີເພື່ອນບ່າວຕົ້ນຖາມມາເນາະທຸກຄົນ, ຄືມີເພື່ອນບ່າວຕົ້ນທີ່ຢູ່ຝັ່ງລາວນະ ຖາມມາວ່າ ເປັນຫຍັງຄືຕຳຫຼວດ ແລະກໍທະຫານຂອງປະເທດໄທຕ້ອງຕັດຜົມສັ້ນເນາະ, ຕ້ອງຕັດຜົມສັ້ນ. ຄືວ່າ ຄືເຮົາເຫັນຢູ່ເນາະ ຄືວ່າຕຳຫຼວດ ເຈົ້າໜ້າທີ່ຕຳຫຼວດ ເຈົ້າໜ້າທີ່ທະຫານຂອງປະເທດໄທ ເພິ່ນຊິຕັດຜົມສັ້ນທຸກຄົນ, ເພິ່ນຊິຕັດຜົມສັ້ນ ເພິ່ນຊິບໍ່ຈົ່ງຜົມຍາວແບບນີ້ ເພິ່ນບໍ່ຈົ່ງຜົມຍາວແບບນີ້ເນາະ. ແລ້ວເວລາເພິ່ນໃສ່ໝວກ ກໍຄືວ່າໜ້າເກງຂາມນະທຸກຄົນ, ໜ້າເກງຂາມ. ຄືຕຳຫຼວດ ຄືທະຫານໄທນີ້ ຄືແບບເພິ່ນຄັດເນາະ ເພິ່ນຄັດເລືອກຕ້ອງສູງເມັດເທົ່າໃດເນາະທຸກຄົນ, ຕ້ອງສູງເມັດເທົ່າໃດ. ຖືວ່າບ່າວຕົ້ນເຫັນທະຫານ ແລ້ວກໍຕຳຫຼວດຂອງໄທມີແຕ່ຄົນແບບຫຸ່ນໃຫຍ່ໆນະທຸກຄົນ, ຄົນຫຸ່ນໃຫຍ່ໆ. ເພື່ອນບ່າວຕົ້ນວ່າເປັນຫຍັງຄືເພິ່ນຕັດຜົມສັ້ນເນາະ, ບ່າວຕົ້ນກໍຄິດວ່າເປັນກົດລະບຽບຂອງເພິ່ນນະ, ທະຫານຕຳຫຼວດນີ້ຕ້ອງຕັດ ພາສາຊາວບ້ານເພິ່ນວ່າຮ້ອງຫົວກຽນເນາະ, ຕ້ອງຮ້ອງຫົວກຽນ. ຄືບ້ານບ່າວຕົ້ນນີ້ ແລ້ວແຕ່ໃຜຢາກຕັດເນາະ, ຕາມບ່າວຕົ້ນເຫັນນະທຸກຄົນ, ຕາມບ່າວຕົ້ນເຫັນ ຄືວ່າຢູ່ໃນປະເທດໄທນີ້ບໍ່ໄດ້ເນາະ, ຄຸນຕ້ອງຫົວກຽນ ຕ້ອງຂາວເນາະທຸກຄົນ, ຂ້າງໆນີ້ຂາວ ຫົວກຽນ. ເຊິ່ງຄືທະຫານບ້ານບ່າວຕົ້ນນະ ຢາກຕັດຈັ່ງໃດກໍຕັດເນາະ, ຢາກຕັດຈັ່ງໃດກໍຕັດ. ຄືມີຫຼາຍໆຄົນເນາະ ຢູ່ໃນໝູ່ບ້ານບ່າວຕົ້ນເປັນທະຫານ ກໍຄືຊົງຜົມນີ້ກໍຈັກແມ່ນອີ່ຫຍັງເນາະ, ຄືມັນບໍ່ເປັນລະບົບລະບຽບ. ເພື່ອນບ່າວຕົ້ນກໍເລີຍຖາມວ່າ ເປັນຫຍັງຄືຕຳຫຼວດທະຫານຂອງໄທຄືຕັດຫົວກຽນເນາະ, ກໍເປັນເພາະລະບຽບການຂອງເພິ່ນແຫຼະ ບ່າວຕົ້ນວ່າເນາະ. ແຕ່ວ່ານັກຮຽນນັກສຶກສາ ເພິ່ນບໍ່ໄດ້ບັງຄັບວ່າຕ້ອງຕັດຊົງຜົມນັ້ນຊົງຜົມນີ້, ແລ້ວແຕ່ໃຜຢາກຕັດ. ບ່າວຕົ້ນຄິດວ່າຢ່າງນີ້ນະ, ແລ້ວແຕ່ໃຜຢາກຕັດ. ຢູ່ໃນປະເທດໄທ ຄືຢູ່ໃນບ້ານບ່າວຕົ້ນນີ້ ຕອນບ່າວຕົ້ນເຂົ້າໂຮງຮຽນນະ ຢູ່ໃນໂຮງຮຽນຕ້ອງບັງຄັບວ່າຄຸນຕ້ອງຕັດຜົມຊົງນີ້ຊົງນີ້ນະທຸກຄົນ, ຈົ່ງຜົມຍາວກໍບໍ່ໄດ້ເນາະ, ປ່ອຍຜົມຍາວກໍບໍ່ໄດ້. ຄືວ່າຢູ່ປະເທດໄທບໍ່ແມ່ນແບບນັ້ນ. ຕອນຮຽນນີ້ ຕອນຮຽນມະຫາໄລ ຫຼືວ່າຮຽນມັດທະຍົມນີ້ ຢາກຕັດແບບໃດກໍຕັດໄດ້, ແຕ່ວ່າພໍບັນຈຸເຂົ້າມາເປັນເຈົ້າໜ້າທີ່ລັດ ຄຸນຕ້ອງຕັດຜົມກຽນເນາະ, ເຈົ້າໜ້າທີ່ລັດ ທະຫານ ຫຼືວ່າຕຳຫຼວດນີ້ ຢູ່ນີ້ຄືຢູ່ໃນກົດລະບຽບຂອງເພິ່ນ. ຕອນຮຽນນີ້ແລ້ວແຕ່ເນາະ, ຕອນຮຽນນີ້ຄືວ່າຍັງແບບວ່າຍັງປ່ອຍອິດສະຫຼະຢູ່, ເພາະວ່າບ່າວຕົ້ນຄິດວ່າຍັງບໍ່ໄດ້ຮັບເງິນເດືອນນະ, ຍັງບໍ່ໄດ້ຮັບເງິນເດືອນ ຫຼືວ່າຍັງບໍ່ໄດ້ບັນຈຸເປັນພະນັກງານ ຫຼືວ່າເຈົ້າໜ້າທີ່ລັດເນາະ. ຖ້າເປັນວ່າ ຖ້າບັນຈຸເປັນເຈົ້າໜ້າທີ່ລັດກໍຄືວ່າຕ້ອງມີກົດລະບຽບເນາະ, ຕ້ອງຫົວກຽນທະຫານເນາະ. ບ່າວຕົ້ນຄິດວ່າມັນກໍເທ່ດີເດ້ທຸກຄົນ, ມັນໜ້າເກງຂາມດີເນາະ. ຄືເຮົາເຫັນຕຳຫຼວດໄທເນາະ ເພິ່ນໃສ່ຊຸດຕຳຫຼວດເນາະ ແລ້ວກໍມີອຸປະກອນອີ່ຫຍັງຫຼາຍໆຢ່າງເນາະທຸກຄົນ, ຊຸດຕຳຫຼວດ ໂດຍສະເພາະແມ່ນຕຳຫຼວດຄອມມານໂດນີ້ເປັນໜ້າເກງຂາມສຸດໆທຸກຄົນເນາະ. ແລ້ວກໍມີທະຫານຄືກັນນະ, ທະຫານກໍບໍ່ແມ່ນວ່າຊິແມ່ນໃສ່ແຕ່ເສື້ອຜ້າຢ່າງດຽວເນາະ, ກໍມີໝວກ ມີໄຟສາຍ ມີອີ່ຫຍັງຫຼາຍໆຢ່າງ ທະຫານເນາະ. ທະຫານກໍມີຫຼາຍໜ່ວຍອີກຢູ່ໃນປະເທດໄທ. ຄືບ່າວຕົ້ນເຫັນແລ້ວກໍ ບ່າວຕົ້ນເຫັນຊຸດທະຫານ ຫຼືວ່າຊຸດຕຳຫຼວດນີ້ ບ່າວຕົ້ນແບບວ່າມີຄວາມສຸກນະທຸກຄົນ, ມີຄວາມສຸກ. ເພາະວ່າຊຸດເພິ່ນນີ້ ຄືວ່າຊຸດເສື້ອຜ້າທີ່ເພິ່ນໃສ່ ຫຼືວ່າລອງເທົ້າທີ່ເພິ່ນໃສ່ນີ້ ແບບວ່າ ໂອ້ໂຫ ມູນຄ່າຫຼາຍໝື່ນນະ, ມູນຄ່າຫຼາຍໝື່ນເລີຍແຫຼະເນາະ ທີ່ບ່າວຕົ້ນສັງເກດເຫັນນະ. ຄືຢູ່ບ້ານບ່າວຕົ້ນກໍມີແຕ່ກາງເກງ, ລອງເທົ້າ, ເສື້ອ ແລ້ວກໍໝວກເນາະ ຄືທະຫານ. ຄືຢູ່ປະເທດໄທກໍຄືແບບມີໄຟສາຍ ມີອີ່ຫຍັງຫຼາຍໆຢ່າງ. ບ່າວຕົ້ນມັກເບິ່ງເດ້, ມັກເບິ່ງຊຸດທະຫານ ຊຸດຕຳຫຼວດຂອງປະເທດໄທນີ້. ເວລາເພິ່ນໃສ່ຊຸດເນາະ ອອກຕະເວນຊາຍແດນ ຄືຊ່ວງນີ້ກໍຄືຊາຍແດນໄທຂະເໝນເນາະ, ກະຕຶງຄຽດກັນຢູ່ ເວລາທະຫານໄທເພິ່ນໃສ່ຊຸດອອກໄປລາດຕະເວນ ກໍຖືວ່າໃສ່ເຕັມຊຸດຫັ້ນນະ ທະຫານພານເນາະທຸກຄົນ ທະຫານພານ ທະຫານໜ່ວຍນັ້ນໜ່ວຍນີ້ ທະຫານພານ ກອງກຳລັງຜາເມືອງ ຈະແມ່ນອີ່ຫຍັງຫຼາຍໆຢ່າງເນາະທຸກຄົນ. ຄືປະເທດໄທບໍ່ແມ່ນວ່າຊິມີແຕ່ທະຫານຢ່າງດຽວ ຄືມີຫຼາຍໜ່ວຍງານເນາະ ທະຫານນັ້ນ ທະຫານນີ້ ຄ້າຍນັ້ນ ຄ້າຍນີ້ ແບບວ່າ ແຕ່ລະຊື່ ແຕ່ລະຄ້າຍ ຄ້າຍບູລະພາເນາະ ຈັງຫວັດສະແກ້ວ ບ່າວຕົ້ນ ຄືບ່າວຕົ້ນໄປຕໍ່ພາສປອດເນາະ ຢູ່ຈັງຫວັດສະແກ້ວ ຄ້າຍບູລະພາ ເພິ່ນກະຄິດໄດ້ຈັ່ງໃດເນາະທຸກຄົນ ແຄ່ຕັ້ງຊື່ຊື່ໆນະ ບ່າວຕົ້ນກໍຍັງຄິດບໍ່ເຖິງແລ້ວວ່າເພິ່ນຈະຕັ້ງຄ້າຍຊື່ຄ້າຍບູລະພາເນາະ ຄືມີຫຼາຍໆຄ້າຍ ຄ້າຍສຸລະນາລີ ຄ້າຍອີ່ຫຍັງອີກລະ ຫຼາຍໆຢ່າງ. ເຫັນແລ້ວກະ ໂອ້ໂຫເນາະທຸກຄົນ ສະແດງໃຫ້ເຫັນເຖິງແບບວ່າ ຄວາມແຂງແກ່ງ ຄວາມລ່ຳລວຍຂອງກອງທັບ ຄວາມລ່ຳລວຍຂອງປະເທດໄທເນາະ ທີ່ເພິ່ນແບບວ່າ ມີຊຸດໃຫ້ທະຫານໃສ່ແບບເຕັມຍົດເນາະ ບໍ່ວ່າໄຟສາຍ ບໍ່ວ່າອີ່ຫຍັງເນາະທຸກຄົນ ຫຼາຍໆຢ່າງເນາະ ບໍ່ວ່າເສື້ອເກາະ ບໍ່ວ່າອີ່ຫຍັງ ຄືຕຳຫຼວດນີ້ໄປປະຕິບັດໜ້າທີ່ກໍຕ້ອງມີໃສ່ເສື້ອເກາະທຸກຄົນ ໃສ່ເສື້ອເກາະເນາະ. ຕຳຫຼວດຄອມມານໂດ ຕຳຫຼວດ K9 ໂອ້ໂຫ ຄືວ່າ ເພື່ອນບ່າວຕົ້ນຫັ້ນບໍ່ເຄີຍມາປະເທດໄທເນາະ ບໍ່ເຄີຍມາ ເພາະວ່າເຂົາບໍ່ເຄີຍມາປະເທດໄທເທື່ອ ກໍເລີຍແບບຖາມບ່າວຕົ້ນວ່າເປັນຫຍັງຕຳຫຼວດທະຫານໄທເພິ່ນຈຶ່ງຕັດຜົມສັ້ນເນາະ ບໍ່ປ່ອຍຜົມຍາວ ຕັດຜົມສັ້ນ ຄືວ່ານັ້ນແຫຼະ ຄືຢູ່ໃນລະບຽບການຂອງເພິ່ນເນາະ. ເວລາເພິ່ນຕັດຜົມສັ້ນແລ້ວເພິ່ນ ຄືໝວກທະຫານໄທນີ້ທຸກຄົນ ຄືໝວກທະຫານໄທ ບໍ່ແມ່ນຄືໝວກບ້ານເຮົາເດ້ ໝວກບ້ານເຮົາຄືໝວກແກັບເນາະ ຄືໝວກແກັບ ແຕ່ໝວກທະຫານໄທນີ້ຊິສູງໆເບື້ອງໜຶ່ງ ສູງໆເບື້ອງໜຶ່ງມາແບບນີ້ ສູງໆເບື້ອງໜຶ່ງແບບນີ້ທຸກຄົນເນາະ. ແລ້ວກໍໃສ່ເສື້ອລາຍພາງ ແລ້ວກໍເອົາເສື້ອລາຍພາງກໍເອົາຂຶ້ນມາສ່ຳນີ້ເນາະທຸກຄົນ ເອົາຂຶ້ນມາປະມານນີ້ ເສື້ອລາຍພາງຂອງປະເທດ ຂອງອັນທະຫານໄທເນາະ. ບໍ່ແມ່ນເພິ່ນຊິປ່ອຍແບບນີ້ໃດເນາະ ທະຫານໄທບໍ່ແມ່ນເພິ່ນຊິປ່ອຍເສື້ອລົງມານີ້ ເພິ່ນເອົາຂຶ້ນມາປະມານນີ້ທຸກຄົນ. ແຕ່ລະຄົນຄືຫຸ່ນໃຫຍ່ໆ ແມັດ 70 ຂຶ້ນ ແມັດ 70 ແມັດ 80 ແມັດ 90 ເນາະທຸກຄົນ. ເປັນຕາຢ້ານທຸກຄົນ ເປັນຕາຢ້ານເນາະ ເປັນຕາຢ້ານ. ບໍ່ແມ່ນຊິຈ່ອຍຜອມຫອມແຫ້ງເດ້ທຸກຄົນ ບໍ່ແມ່ນຊິຈ່ອຍຜອມຫອມແຫ້ງເນາະ. ແບບວ່າແຕ່ລະຄົນນີ້ຕ້ອງແບບວ່າສະມາດ ຫຸ່ນໃຫຍ່ເນາະ ກ້າມໃຫຍ່ ເປັນມັດເປັນມັດ. ນີ້ຄືທະຫານ ແລະກະຕຳຫຼວດໄທ. ຄືຕຳຫຼວດໄທນີ້ກໍບໍ່ມີອີກ ຕຳຫຼວດທີ່ມີພຸງເນາະ ຕຳຫຼວດທີ່ມີພຸງ ແລະກະຕຳຫຼວດທີ່ອ້ວນ ບໍ່ມີ. ຄືວ່າຕຳຫຼວດຕ້ອງອອກກຳລັງກາຍ ຟິດເນັດຕະຫຼອດ ເພື່ອເວລາຈັບຄົນຮ້າຍກໍຊິໄດ້ວິ່ງຕາມຄົນຮ້າຍໄດ້ທັນ. ທະຫານຄືກັນທຸກຄົນ ຫຸ່ນໃຫຍ່ໆເນາະ ເພາະວ່າຄືຢູ່ໃນປະເທດໄທນີ້ ຄົນໄທນີ້ເປັນຄົນທີ່ສູງໃຫຍ່ຢູ່ແລ້ວ ເພາະວ່າເພິ່ນ ອາຫານການຢູ່ການກິນ ຫຼືວ່ານົມ ຄືວ່າອຸດົມສົມບູນມາຕັ້ງແຕ່ເກີດມາແລ້ວທຸກຄົນ ກໍເລີຍເຮັດໃຫ້ຄົນນີ້ຫຸ່ນໃຫຍ່ເນາະ. ຄືບ່າວຕົ້ນນີ້ເຕ້ຍ ນົມແລັກຕາຊອຍກໍຍັງບໍ່ເຄີຍກິນຕັ້ງແຕ່ຍັງນ້ອຍທຸກຄົນ ບໍ່ເຄີຍກິນ. ນົມຝຸ່ນ ຕອນເກີດມາຍັງບໍ່ເຄີຍກິນ ເຄີຍກິນແຕ່ນ້ຳຕົ້ມເຂົ້າ ກໍເລີຍແບບເຕ້ຍແມັດ 50 ແບບນີ້ທຸກຄົນເນາະ. ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກໍຊິລາພີ່ລານ້ອງໄປພຽງເທົ່ານີ້ເນາະ ກໍມາຕອບເພື່ອນບ່າວຕົ້ນແລ້ວເນາະວ່າ ຄືທະຫານກັບຕຳຫຼວດນີ້ຕ້ອງຕັດຜົມສັ້ນ ຫຼືວ່າພາສາຊາວບ້ານວ່າຫົວກຽນເນາະທຸກຄົນ ຫົວກຽນຕ້ອງຢູ່ໃນລະບຽບການຂອງເພິ່ນ. ສຳລັບຄລິບນີ້ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບ.